ລຸງກໍຢູ່ພີ້ແຫຼະ ຢູ່ພະລານພີ້ແຫຼະ. ມີແຕ່ເຈົ້າແຫຼະ ຢູ່ໃສເຈົ້ານະ? ຢູ່ໂຮງໝໍ. ໂຮງໝໍໃດ? ໂຮງໝໍພະລານນີ້ບໍ່? ໂຮງໝໍແຂວງ. ໂຮງໝໍແຂວງລະປາຕູນ. ໂດຍ. ໄປແນວໃດມາແນວໃດ? ເຮີ້ຍ ໄປຕອນໃດນະ? ໄປມື້ຄືນນີ້ເພິ່ນເກີດເຈັບທ້ອງ. ເຈັບທ້ອງແຮງ. ໂດຍ. ມື້ວານນີ້ຕອນອ້າຍເຂົ້າໄປຕອນນັ້ນຊ່ວງປະມານບ່າຍ 3 ນັ້ນ ຄືວ່າອັນນັ້ນຢູ່. ນີ້ແຫຼະ. 4 ໂມງ. 6 ໂມງແບບອອກໄປໂຮງໝໍເລີຍ ເຂົາເຈົ້າໂຮງໝໍພະລານເຂົາເຈົ້າເອົາບໍ່ໄດ້ເດ້. ເປັນໜັກກໍດີບໍ່? ໂດຍ. ໂອ້ຍ ໂພດໂພເນາະ. ເລືອດນຳ ສາຍເລືອດ. ສາຍເລືອດ. ໂດຍ. ເອົາເນາະພີ່ນ້ອງ ເປີດຄລິບເປີດພາບໃນວັນນີ້ພ້ອມກັບຕົ້ນຂີ້ເຫຼັກເນາະ. ໂອ້ ແກງນີ້ຕົ້ມນີ້ແຊບເທົ່າໃດນີ້ພີ່ນ້ອງເອີຍ ແກງໃສ່ກັບໜັງງົວໜັງຄວາຍນີ້ກໍໄດ້ເນາະ. ເອົາ ກ່ອນອື່ນພີ່ນ້ອງເອີຍ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ ສຳບາຍດີກັນເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງບ່າວຕູນເນາະ ປະທານປ້ອງ Channel ຄືເກົ່າເດີພີ່ນ້ອງເດີເນາະ. ຫຼັງຈາກທີ່ທາງບ່າວຕູນໄດ້ລົງຄລິບນັ້ນໄປພີ່ນ້ອງເອີຍ ເລື່ອງກ່ອງທີ່ອ້າຍຮັກຂອງນ້ອງພອນຄຳ ເພິ່ນຝາກເຄື່ອງມາໃຫ້ ໃຫ້ເອົາໄປໃຫ້ນ້ອງເພິ່ນແດ່ເດີວ່າຊັ້ນເນາະ. ແລ້ວກະພໍດີທາງບ່າວຕູນກໍຊິໄດ້ນຳເຄື່ອງນຳຂອງເອົາເຂົ້າໄປໃຫ້ນ້ອງເພິ່ນ ແລ້ວກະຊິຊື້ສີເຂົ້າໄປໃຫ້ທາງແມ່ຕູ້ອາຍຸ 6 ປີເພິ່ນກ່ອນພີ່ນ້ອງເອີຍ. ທາແປ້ນລົມເນາະ ກຳລັງຊິເຂົ້າໄປກັບລຸງໜວດນີ້ແຫຼະພີ່ນ້ອງ ຊ່ວງສວຍໆ ສວຍເຕີບແລ້ວລະເນາະ ກະຊິທ່ຽງ. ເອົາ ດຽວທາງບ່າວຕູນຊິໄປຫາຊື້ສີກ່ອນລະດັບແລກເນາະ ຊື້ສີໄວ້ທາແປ້ນລົມ. ທາງບ່າວຕູນກໍໄດ້ວ່າຊິອັນນັ້ນ ເອົາອັນນີ້ພີ່ນ້ອງເອີຍ ເອົາສີຂາວວ່າຊັ້ນຊະ ແລ້ວກະດຽວຊິເອົາແຜ່ນລູຊິງຕັດອີກສີໜຶ່ງເນາະ. ແລະ ພໍດີເພື່ອວ່າເຮົາໄດ້ຊື້ຄັ້ງໜຶ່ງແຫຼະ ແຕ່ຊິອັນນັ້ນໄວ້ທາຂອບປ່ອງຢ້ຽມນຳແດ່ ອັນນັ້ນນະພີ່ນ້ອງເນາະ ໄວ້ທາລູກຕອກລູກຕິ່ງ ຫຼືວ່າອີ່ຫຍັງຕ່າງໆ ໃຄກວ່າເຮົາຊິໄປຊື້ຫຼາຍຮອບຫຼາຍຫຼົບຫຼາຍຕ່າວເນາະ. ໄປຊັ້ນ ພໍດີລະ ທາງບ່າວຕູນຊິໄປຊື້ສີຊື້ຫຍັງກ່ອນ. ເຈົ້າຊິໄປໃສ? ຮະ? ໄປໃສ? ວ່າຊິຊື້ສີ ແລ້ວກໍວ່າຊິເອົາອັນກ່ອງໄປໃຫ້ລຸງເອີຍ ນ້ອງພອນຄຳ. ມາກີ້ນີ້ ເປັນແນວໃດນະ? ໄປບໍ່ໄດ້ຮອດ ໄປບໍ່ໄດ້ຮອດດອກ. ແສງເປີດ ມັນແຈ້ງແລ້ວເດ້ລຸງ. ຮະ? ມັນແຈ້ງແລ້ວ. ເປີດເຟສບໍ່? ເອີ ເຫຼື້ອມຕານະຂ້ອຍ. ສະບາຍດີ ສະບາຍດີລຸງ ສະບາຍດີເດີ. ມັນ ໃສ ມັນເປັນແນວໃດ ຄືຈັ່ງວ່າເຂົ້າໄປບໍ່ຮອດ ຄືຈັ່ງອອກ ໄປຮອດເຄິ່ງທາງແລ້ວ ຫຼັງຈາກທີ່ຂ້ອຍກິນເຂົ້າແລ້ວ ຂ້ອຍໄປຮອດເຄິ່ງທາງ ພໍດີໄດ້ຮັບຂໍ້ຄວາມ. ຂໍ້ຄວາມຈາກໃຜ? ຈາກທາງນ້ອງເພິ່ນ ນ້ອງພອນຄຳ. ເອີ ມັນເປັນແນວໃດ ນ້ອງເພິ່ນວ່າແນວໃດ? ເພິ່ນສົ່ງຂໍ້ຄວາມມາບອກວ່າ ຖາມວ່າລຸງຢູ່ໃສ ເພິ່ນວ່າ. ລຸງໜວດກໍວ່າ ລຸງໜວດຂຶ້ນມາພະລານມື້ນີ້ວ່າ. ນ້ອງກໍເລີຍວ່າ ໜວດຍັງບໍ່ໄດ້ຕອບກັບດອກ ແຕ່ເພິ່ນສົ່ງມາເປັນສາມຂໍ້ຄວາມເດ້. ຂໍ້ຄວາມແລກກໍຖາມວ່າຢູ່ໃສນະ ຂໍ້ຄວາມສອງກໍຖາມວ່າ ນ້ອງຂໍຄວາມຊ່ວຍເຫຼືອ. ເອົ້າ ຊ່ວຍເຫຼືອບໍ່ໄດ້. ແລ້ວກໍຂໍ້ຄວາມທີສາມກໍວ່າ ເອື້ອຍນະຢູ່ໂຮງໝໍວ່າຊັ້ນນະ. ແຕ່ວ່າໜວດກໍຍັງບໍ່ໄດ້ໂທ ຍັງບໍ່ໄດ້ຖາມໄຖ່ອີ່ຫຍັງດອກ ເອົ້າ ເພາະວ່າມັນ ໜວດໄປພຸ້ນບໍ່ມີສັນຍານເດ້. ຊ່າງວ່າແທ້ເຮີ້ຍ. ໜວດຊິກັບອອກມາແລ້ວຊິນັ່ງໂທຫານ້ອງເພິ່ນກ່ອນວ່າອາການເປັນຈັ່ງໃດ ວ່າແບບໃດ ໜວດກໍຍັງບໍ່ຮູ້ຄືກັນ. ຂໍຄວາມຊ່ວຍເຫຼືອບໍ່ໄດ້ເດ້. ຈັ່ງວ່າໜວດຍັງບໍ່ໄດ້ ຖ້າເປີດເບິ່ງນຳກັນກໍໄດ້. ເອົາ ຊັ້ນມີແຕ່ວ່າບ່າວຕູນຊິຟັງນຳລຸງໜວດກ່ອນວ່າເປັນແນວໃດພີ່ນ້ອງເອີຍ. ຊິຕັ້ງກ້ອງໃສ່ແລ້ວບາດນີ້ ຄັນເວົ້າແນວນັ້ນເດີ. ດຽວຟັງເບິ່ງນຳກັນພີ່ນ້ອງເອີຍເນາະ. ດຽວແປັບໜຶ່ງ. ເບິ່ງຄັກໆເດີເຮີ້ຍ ເຝົ້າກອງຂີ້ເພິ່ນນີ້ໂຍ. ວ່າແລ້ວເນາະ ບໍ່ແຮງຢູ່ເດ້. ໂອ້ຍ ພີ່ນ້ອງເອີຍ ບໍ່ຕູນກໍວ່າຊິເຂົ້າໄປໃນພຸ້ນແຫຼະ. ຕົວເອງກໍກາບທັກທາຍສະບາຍດີ ສະບາຍດີເດີ. ໂດຍ ສະບາຍດີເດີ ສະບາຍດີອີກຮອບໜຶ່ງພີ່ນ້ອງ ທາງບໍ່ຕູນກໍໄດ້. ໂດຍ ເປັນແນວໃດຂໍ້ຄວາມ? ເພາະວ່າ ເພິ່ນຂໍຄວາມຊ່ວຍເຫຼືອແບບໃດ? ມັນມີຢູ່ນີ້ ຟັງເບິ່ງດູ. ໂທລະສັບເຄື່ອງນີ້ມັນຊິບໍ່ຄ່ອຍດັງນະ. ອໍ ເນີ ຟັງ. ລຸງຢູ່ໃສຕອນນີ້? ອັນນີ້ ນ້ອງ ທີໜຶ່ງເນາະ. ນ້ອງຂໍໃຫ້ລຸງຊ່ອຍໄດ້ບໍ່? ທາງເອື້ອຍເພິ່ນເຈັບທ້ອງ. ເຈັບທ້ອງ. ມື້ວານນີ້ຂ້ອຍກໍໄປ ຕອນແລງມື້ວານນີ້ນັ້ນ ນ້ອງເພິ່ນກໍເວົ້າສູ່ຟັງຢູ່ ວ່າເຈັບທ້ອງ ເຈັບທ້ອງຮອບເດືອນວ່າຊັ້ນ ກໍເລີຍບໍ່ໄດ້ວົນເພິ່ນຫັ້ນນະ. ກໍເລີຍມີແຕ່ໝໍພອນຄຳຫັ້ນແຫຼະ ຜູ້ນ້ອງຫັ້ນແຫຼະ ໄປ ຈັ່ງຊັ້ນລະໄປນຳອ້າຍແດ່ວ່າ ໄປເຮືອນແມ່ຕູ້ 6 ປີວ່າ. ມື້ວານນີ້ນ້ອງເພິ່ນກໍເລີຍໄປ ຕອນຂ້ອຍເຂົ້າໄປຊ່ວງປະມານບ່າຍ 3 ໂມງນັ້ນແຫຼະ ມື້ວານນີ້ນະ. ທີ່ພໍ່ນ້ອງເພິ່ນກໍ ນ້ອງເພິ່ນກໍບອກຢູ່ວ່າ ເຮົາບໍ່ສຳບາຍວ່າຊັ້ນ. ກໍເລີຍຖາມວ່າເປັນຫຍັງ? ເຈັບທ້ອງຮອບເດືອນມາຫງຸດຫງິດ ເພິ່ນວ່າ. ກໍເລີຍ ເອົາ ບໍ່ເປັນຫຍັງດອກຊະນ້ອງເອີຍ ວ່າພັກຜ່ອນຊະວ່າ. ພໍດີທາງບ່າວຕູນນີ້ກໍໄປກັບນ້ອງພອນຄຳມື້ວານນີ້ນະພີ່ນ້ອງ. ໂທມາເລີຍ. ຮັບເບິ່ງດູຊັ້ນ ເຂົາວ່າແນວນັ້ນ ເປັນແນວໃດ? ໄປຟັງກັນນະພີ່ນ້ອງເດີ. ຮັລໂຫຼ. ລຸງຮອດໃສແລ້ວ? ລຸງກໍຢູ່ພີ້ແຫຼະ ຢູ່ພະລານພີ້ແຫຼະ. ມີແຕ່ຊຸມເຈົ້າແຫຼະ ຢູ່ໃສເຈົ້ານະ? ຢູ່ໂຮງໝໍ. ໂຮງໝໍໃດ? ໂຮງໝໍພະລານນີ້ບໍ່? ໂຮງໝໍແຂວງ. ໂຮງໝໍແຂວງນະ ບ່າວຕູນ. ໂດຍ. ໄປແນວໃດມາແນວໃດ? ເຮີ້ຍ ໄປຕອນໃດນະ? ໄປແຕ່ຄືນນີ້ເພິ່ນເກີດເຈັບທ້ອງ. ເຈັບທ້ອງແຮງ. ໂດຍ. ມື້ວານນີ້ຕອນອ້າຍເຂົ້າໄປຕອນນັ້ນຊ່ວງປະມານບ່າຍ 3 ນັ້ນ ຄືວ່າອັນນັ້ນຢູ່ ກໍຍັງຖາມຢູ່ມື້ວານນີ້. ເຈັບຕອນ 4 ໂມງເດ້. 4 ໂມງເຊົ້າ. ອໍ 4 ໂມງຕອນແລງນີ້ແຫຼະ. 4 ໂມງ. 6 ໂມງແບບອອກໄປໂຮງໝໍເລີຍ ຂະເຈົ້າມາພະລານ ຂະເຈົ້າເອົາບໍ່ໄດ້ເດ້. ເປັນໜັກອີ່ຫຼີບໍ່? ໂດຍ. ໂອ້ຍ ໂພດໂພເນາະ. ເລືອດນຳ ສາຍເລືອດ. ສາຍເລືອດ. ໂດຍ. ໃສ່ແລ້ວເອົາເລືອດມາໃສ່ໃສ່ນະ. ເພາະວ່າຢາກຊື້ກໍບໍ່ມີເງິນ ຖົງໜຶ່ງ 2 ລ້ານ 5 ເພິ່ນເອົາເລືອດນ້ອງເອງ. ເຈົ້າເອົາເລືອດໃຫ້ກຶ? ໂດຍ. ແຕ່ວ່າທີ່ນີ້ມັນຍັງບໍ່ພໍແຫຼະເຈົ້າ ເພິ່ນຢາກໄດ້ເພີ່ມອີກ. ໂດຍ. ເຂົາເຈົ້າຢາກໄດ້ສອງຖົງນີ້. ບໍ່ວ່າເຮີ້ຍ ຊ່າງເປັນແທ້. ມື້ວານນີ້ກໍຍັງ ອ້າຍຍັງຖາມຢູ່ມື້ວານນີ້ວ່າເປັນຈັ່ງໃດວະ. ພາກັນລົງກັບໃຜນັ້ນນະ? ຮະ? ພາກັນລົງກັບໃຜນະ? ໃຜແດ່ລົງໄປນຳນະ? ວ່ານ້ອງພັນ ແລ້ວກໍແມ່ ແລ້ວກໍທາງນ້ອງເອງ. ສາມຄົນ. ນ້ອງພັນ ໂດຍ ແມ່ເຈົ້າບໍ່? ໂດຍ. ແລ້ວກໍອັນທາງເຈົ້າຫັ້ນ? ໂດຍ. ໄດ້ເງິນຂະເຈົ້າຄ້າງມານີ້ຍັງບໍ່ໄດ້ເລີຍເອີຍ. ເບິດຄ່າໃຊ້ຈ່າຍເທົ່າໃດແລ້ວນັ້ນນະ? ເງິນຂຶ້ນມານີ້ຂະເຈົ້າເອົາຄ່ານ້ຳມັນລ້ານ 5 ແລ້ວກໍໄປທຳສົ່ງຫັ້ນ 4 ແສນ ແລ້ວກໍ ກວດເລືອດອັນ ໃສ່ກະ ພ້ອມແຫຼະ ຢາ ຄ່າຢາ ຄ່າຢາ 6 ແສນ. ນະຕອນນີ້ຫັ້ນບໍ່? ໂດຍ. ເອົາມາ ຊື້ເອງເດືອນ ວ່າເດີ ເຄີຍເປັນໜັກປານນັ້ນບໍ່? ເປັນຮອບເດືອນກໍໄດ້. ໂພດໂພດອກ ເຫັນວ່າກະ ໂອ້ຍ ການແບບໃດເນາະ? ເຖິງຂະໜາດວ່າໝໍພະລານ ເອົາບໍ່ໄດ້ແຫຼະ. ໂຮງໝໍໝ່ອງລຸງໜວດໄປ ອັນທີ່ວ່າບໍ່ສະບາຍຮອບກ່ອນແຫຼະ ພີ່ນ້ອງ ຢູ່ພະລານນີ້. ເປັນຈັ່ງໃດ? ໃຊ້ຄືມືດແທ້ ເອົາແສງຂຶ້ນນີ້ກ່ອນລຸງ. ເອົາແສງຂຶ້ນນີ້. ແສງຂຶ້ນຕົວໃດ? ເອົ້າ ມັນຄືມືດແທ້. ຊຸດໄດ້ນະ. ເອົ້າ ຂະໜາດຊຸດແລ້ວກໍຍັງອັນນັ້ນຢູ່. ຊຸດແລ້ວ ໃສ່ກືເດ້ນະ. ສະບາຍດີ ສະບາຍດີ ເປັນແນວ ໃສ່ກືບໍ່ນະ ໃສ່ກືນະ ໃສ່ຄົນໄດ້ກືນະ. ໂດຍ ສະບາຍດີ ເປັນຈັ່ງໃດນ້ອງ? ໂດຍ ສະບາຍດີ. ເປັນແນວໃດ ຄືຈັ່ງວ່າອັນນັ້ນຢູ່ມື້ວານນີ້ ອ້າຍກໍຖາມຢູ່. ໂອ້ຍ ລົ້ມຊະແລ້ວເນາະ ບາດນີ້. ເອົາ ເປັນຈັງໄປ ກໍເລີຍບໍ່ຮູ້ຈັກແລ້ວ ກໍເຈັບທ້ອງເມື່ອຍ. ເປັນຄືນ້ອງເປັນຕະກີ້ຫັ້ນບໍ່? ໂອ້ຍ ຫົວກໍບໍ່ເປັນ ເຈັບແຮງເລີຍ. ພາກັນໄປຕັ້ງແຕ່ມື້ຄືນນີ້ບໍ່? ໂດຍ. ໂອ້ຍເນາະ ເພາະວ່າທາງບ່າວຕູນກໍອອກມາແຕ່ຖ່າຍຄລິບນັ້ນແຫຼະ ອອກມາແຕ່ບ້ານນ້ອງເພິ່ນກໍຊ່ວງແລງພີ່ນ້ອງເອີຍ ກໍຍັງໄດ້ຖາມນ້ອງເພິ່ນຢູ່ ກໍວ່າ ເອົ້າ ເປັນຮອບເດືອນແລ້ວກໍເອົາຢາວ່ານະ ກໍເລີຍບໍ່ໄດ້ວົນເພິ່ນຫຼອກ. ເພາະວ່າກໍຮູ້ຢູ່ເນາະ ບາງຄົນມັນກໍຄືເວົ້າແຫຼະ ມັນຫງຸດຫງິດຫັ້ນນະພີ່ນ້ອງ. ແມ່ນໆ. ພໍເຂົ້າໃຈຢູ່ ເພາະວ່າ ບໍ່ໄດ້ຄິດວ່າເພິ່ນຊິເປັນໜັກປານນີ້ເດ້. ເຮົາຊິເຂົ້າໄປແລ້ວ ບັດທີນີ້ເຫັນຂໍ້ຄວາມນີ້ແຫຼະ ເຮົາກໍເລີຍຄິດວ່າຂໍ້ຄວາມນີ້ ເພາະວ່ານ້ອງເພິ່ນບໍ່ເຄີຍສົ່ງຫາເຮົາຫັ້ນນະ. ເພາະຢູ່ບ້ານມີສັນຍານເນາະ. ແມ່ນ. ດຽວຖາມກ່ອນ ອັນວ່າເສຍຄ່າໃຊ້ຈ່າຍ ນະ ຕອນນີ້ນະ ເບິດເທົ່າໃດແລ້ວ ລວມໆທັງເບິດນັ້ນ? ບໍ່ກຶ ເຈົ້າຍັງບໍ່ທັນໃຊ້ເທື່ອ. ກຶ ໂດຍ. ອັນເບິດຄ່າໃຊ້ຈ່າຍເທົ່າໃດແລ້ວລະ? ນ້ອງບໍ່ຮູ້ເລີຍ ທາງນ້ອງຂວັນຖາມເພິ່ນຈ່າຍ ທາງນ້ອງກໍມີເງິນຈ່າຍ. ມີແຕ່ວ່າຄ່າໃຊ້ຈ່າຍນູ້ນນີ້ນັ້ນ ແລ້ວກະນ້ອງກໍຢ່າລືມອັນໃບບິນນຳເດີ. ໂດຍ. ໃບບິນໃບຈ່າຍເງິນນັ້ນ. ເອົ້າ ເມື່ອຍນຳເດ້ພີ່ນ້ອງເອີຍ. ຕອນນີ້ ໃນຂະນະນີ້ນະ ເລືອດບໍ່ພໍ ບ່າວຕູນ ເລືອດ ຕາມທີ່ນ້ອງເພິ່ນເວົ້າ ນ້ອງພອນຄຳເວົ້າກີ້ນີ້ນະ ເລືອດບໍ່ພໍ. ແມ່ນ ເພາະວ່າໄດ້ແຕ່ເລືອດແຕ່ນ້ອງພອນຄຳຖົງດຽວ ຕາມທີ່ເວົ້າກີ້ນີ້ນະ. ເຮັດແລ້ວ ຊິເຮັດຈັ່ງໃດ ຖາມນ້ອງເພິ່ນເບິ່ງດູ. ບໍ່ ທາງໝໍເພິ່ນ ແພດໝໍເພິ່ນວ່າແນວໃດຊະ? ໂອ້ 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 ເຮັດຈັ່ງໃດແລ້ວກໍພໍ ຖ້າບໍ່ມີເງິນແລ້ວກໍພໍ. ຖ້າບໍ່ມີເງິນແລ້ວຢ່າ. ເອົ້າ ແລ້ວນ້ອງບໍ່ໄດ້ເຈັບບໍ່ຊະ? ເຈັບແຕ່ເມື່ອຍ. ເພິ່ນໃສ່ສະໂລມອີ່ຫຍັງໃຫ້ຢູ່ບໍ່? ໃສ່ນ້ຳກົງນ້ຳເກືອນະ. ໃສ່ກ່ອງນ້ອຍຫັ້ນສອງກ່ອງ ສະໂລມຫັ້ນ ກ່ອງໃຫຍ່ຫັ້ນສອງກ່ອງ ສອງຖົງຫັ້ນນະ. ເນາະ ຊ່າງເປັນແທ້ປານນີ້. ເອົາເລີຍ ກອດໄປເລີຍ. ແລ້ວຄ່າໃຊ້ຈ່າຍຕອນນີ້ເບິດໄປເທົ່າໃດແລ້ວນີ້? ບໍ່ຮູ້ ທາງນ້ອງພອນຄຳເພິ່ນຈ່າຍ. ຜູ້ນ້ອງນະເປັນຄົນຈັດການນະ. ຜູ້ຄົນຈ່າຍເງິນກໍບໍ່ເປັນໜັງສືເນາະ ຈັກຊິວ່າຈັ່ງໃດບັດນີ້. ຈັກຊິລະ ແລ້ວເພິ່ນໃຫ້ຢູ່ຈັກຄືນຫັ້ນນະ? ສີ່ຄືນ. ຢູ່ອີກສີ່ຄືນ. ໂດຍ. ອີກສີ່ຄືນເດ້ບ່າວຕູນ ເທົ່າກັບວ່າຫ້າຄືນທັງຄືນນີ້ເນາະ. ເປັນຫຍັງເດນະເນາະ. ມຸກກະໃຈແທ້. ໂຮງໝໍແຂວງ ຢູ່ໂຮງໝໍແຂວງສະຫວັນນະເຂດ ພວກເພິ່ນ ຈ້າງລົດຍັງບໍ່ໄດ້ແລ້ວຕອນນີ້ ໝົດແຮງແລ້ວ. ເງິນຊິມາກໍບໍ່ມີແລ້ວວະ. ຂະມັງນຳເດ້ບາດນີ້ເນາະ. ເຮົາເບິ່ງແລ້ວ ເບິ່ງໜ້າຊຸໂຕແລ້ວນີ້ ຈັກຄົນໃດເປັນຄົນປ່ວຍບໍ່ປ່ວຍ ເຮົາເບິ່ງບໍ່ແຍກບໍ່ອອກເລີຍດຽວນີ້ ເພາະວ່າຜູ້ນີ້ກໍເສຍເລືອດຫຼາຍ ຜູ້ນ້ອງນີ້. ຕ້ອງໄດ້ແບ່ງເລືອດຈາກນ້ອງໃຫ້ເອື້ອຍນຳບໍ່ນະ? ແບ່ງໄດ້ໃດ. ນ້ອງພອນຄຳ ໄດ້ຍິນບໍ່ ລາວບອກຕອນແລກໆນະ ລາວບອກວ່າ ເອົາເລືອດໃຫ້ກຶຖົງໜຶ່ງ ເພິ່ນຢາກໄດ້ສອງຖົງ ແຕ່ວ່າມັນ ນ້ອງເພິ່ນບໍ່ໄຫວ. ໂອ້ຍ ບໍ່ໄຫວດອກສອງຖົງ. ຄົນຕ້ອງລຸ້ນລຸງເຫີມພຸ້ນເນາະ. ແຕ່ສອງຖົງແນວໃດກໍບໍ່ ມັນບໍ່ແມ່ນໜ້ອຍໃດ. ແມ່ນ ຂະໜາດວ່າຖົງດຽວມັນຍັງ ພໍແຮງ ແລ້ວກໍເມື່ອຍອີກພ້ອມ. ແລະທາງໝໍເພິ່ນວ່າແນວໃດຊັ້ນນ້ອງ? ຮະ? ທາງໝໍເພິ່ນວ່າແນວໃດແດ່ຊັ້ນ? ເຈົ້າວ່າຈັ່ງໃດ? ວ່າຂາດເລືອດ ແລ້ວກໍໄດ້ສອງຖົງ ກໍບໍ່ມີຫຍັງ ຖົງໜຶ່ງ ມີແຕ່ຖົງໜຶ່ງເລືອດນ້ອງເອງ. ເທົ່າໃດອັນຄ່າອັນເລືອດນັ້ນນະ? 2 ລ້ານ 5. ຕໍ່ຖົງໜຶ່ງນະ? ຖົງໜຶ່ງ 2 ລ້ານ 5. ໂອ້ ແພງເດ້ ເນາະ. ຫົກເຈັດພັນພຸ້ນນະ ເປັນເງິນບາດກໍໄດ້. ຫົວບໍ່ມີເຫົາກໍມີເຫົາ ບາດນີ້ຂ້ອຍກໍໄດ້. ຄັນແລ້ວ ຂ້ອຍກໍຈັກຊິແມ່ນຄັນຜົມຫງອກ ຈັກແມ່ນຄັນຫຍັງບາດນີ້. ຊ່າງເປັນແທ້ພີ່ນ້ອງເອີຍ ບໍ່ໂທຫາອ້າຍມື້ຄືນນີ້ເຮີ້ຍ. ອ້າຍກໍໄດ້ໃຫ້ກຶຫົວຫຼາຍ ກຶຫົວຄືເຈັບທ້ອງ. ຫົວຫຼາຍ ຍັງມີອາລົມຂັນຊິຫົວຢູ່. ແມ່ນ. ໂອ້ຍ ເຮົາກະ ຄັນແນວວ່າເຮົາຮູ້ຢູ່ບ້ານ ເຮົາກໍບໍ່ຂຶ້ນມາເດ້ເນາະ. ມື້ຄືນນີ້ບໍ່ໂທຫາເຮົາເຮີ້ຍ. ບໍ່ໄດ້. ມື້ວານນີ້ກໍຍັງອັນຖາມຢູ່ມື້ວານນີ້. ໂທຫາເຮົາແຕ່ ຄິດວ່າມັນຊິບໍ່ເປັນແຮງຊິບໍ່? ໂດຍ. ໂອ້ຍເນາະ ເມື່ອຍນຳເດ. ເຮັດແນວໃດຊັ້ນບາດນີ້? ຢູ່ ຢູ່ກໍຢູ່ ບໍ່ມີເງິນແລ້ວກໍຢູ່ໄດ້. ໂອ້ ຢູ່ຫັ້ນຍັງເສຍເງິນຫຼາຍແລ້ວເນາະ. ມີຫຍັງຂາຍນະ? ຂາຍກ່ອນເດີເຮີ້ຍ. ເຮັດແນວໃດຊັ້ນ? ຂາຍແບ້ກໍຢ້ານບໍ່ຈົບ. ຂາຍແບ້ກໍບໍ່ຈົບ. ບໍ່ຈົບດອກແບ້ໂຕດຽວນະ. ບໍ່ຮອດຄ່າລົດຊັ້ນຕິ. ແສນແບ້ຂາຫັກໄປ. ຂາຍແບ້ຄືແບ້ໂຕດຽວ ຂາຍແບ້ສົມບູນກໍຢູ່ ບັດແບ້ຂາຫັກຊ້ຳ. ແມ່ນ. ຄ່າລົດກໍບໍ່ຈົບວ່າຢູ່. ໂອ້ ຊ່າງເປັນແທ້ມັນ. ບອກມາດູ ບອກມາດູ. ເມື່ອຍນຳເດ້. ເດືອດມາແລ້ວເດີ. ຄືຕອນນີ້ຂາດເລືອດແຮງຕິ? ໂດຍ. ເພິ່ນໃຫ້ຢູ່ອີກສີ່ຄືນ ຈຶ່ງຊິ ເພິ່ນອະນຸຍາດໃຫ້ອອກແມ່ນບໍ່? ໂດຍ. ຄືນເທົ່າໃດເຈົ້າວ່າ? ມັນເວົ້າບໍ່ໄດ້ເດ້ລຸງເອີຍ ເພາະວ່າແຕ່ວ່າຢູ່ ເຮົາກໍຮູ້ຢູ່ແລ້ວໂຮງໝໍເນາະ. ແມ່ນ. ທັງເພິ່ນນອນໃສ່ຫືດໃສ່ຢາ ໂນ່ນນີ້ນັ້ນ ມັນກະເຮົາກຳນົດໃຫ້ບໍ່ໄດ້ໂຕນີ້. ມັນຂຶ້ນກັບອາການເນາະ. ແມ່ນ. ຂຶ້ນກັບອາການ ແລ້ວກະກັບໂລກເນາະ. ແມ່ນ. ເພາະວ່າຢ້ານຄືຕອນທີ່ຂ້ອຍເອົາລູກຂ້ອຍໄປໂຮງໝໍນະ ບາງຄົນນີ້ສອງຄືນເສຍ ສອງຄືນເສຍ 9 ລ້ານເນາະ. ບາງຄົນກໍສາມຄືນກໍເສຍ 3 ລ້ານກໍມີ. ແມ່ນ ມັນຢູ່ນຳອາການເຮົານຳແດ່ ແລ້ວກໍຢູ່ໃນການເຂົາໃຊ້ຫືດໃຊ້ຢາຫັ້ນແຫຼະ. ແມ່ນ ຊິປະມານນັ້ນ. ເອົາຢາມາໃສ່ຫຼາຍນູ້ນນີ້ນັ້ນ ມັນກະເພີ່ມນັ້ນແຫຼະ. ໂອ້ຍ ພາກັນກິນເຂົ້າກິນນ້ຳແລ້ວບໍ່ນີ້ນະ? ກິນແລ້ວ ກິນກັບເຂົ້າເຈົ້າກັບຊີອິ້ວ. ເຂົ້າເຈົ້າກັບຊີອິ້ວ. ແມ່ນ. ປອດໄພດີເນາະ ໄຄຢູ່ ຍັງ ແຕ່ກໍໄຄແດ່ລະວ່າ. ໂດຍ ຊີອິ້ວກໍຂໍເພິ່ນ ບໍ່ໄດ້ຊື້. ເຮົາບໍ່ໄດ້ຖາມເລື່ອງຊີອິ້ວດອກ ຖາມເລື່ອງວ່າໂຕລະເປັນໄຄແດ່ລະບໍ່? ດີຂຶ້ນກວ່າມື້ຄືນນີ້ບໍ່? ບໍ່ໄດ້ຍິນຖາມຫຍັງເດ້ນີ້. ບໍ່ໄດ້ຍິນ ບໍ່ໄດ້ຍິນເຮົາ. ພາສານອກກັບພີ່ນ້ອງມັນບໍ່ຄ່ອຍໄດ້ຍິນພີ່ນ້ອງເນາະ ເພາະວ່າມັນ ຕອນນີ້ກໍຢູ່ໂຮງໝໍຄືວ່າຫັ້ນແຫຼະ. ໝໍມາໃສ່ເລືອດເດ້ປະຕູນ. ນີ້ພີ່ນ້ອງ ໝໍເພິ່ນກຳລັງເຂົ້າມາໃສ່ເລືອດໃຫ້ທາງນ້ອງເພິ່ນ ເລືອດທີ່ວ່າຈາກນ້ອງພອນຄຳຫັ້ນນະ. ໂດຍ. ເອົາ ມີແຕ່ວ່າດຽວອັນ ໃຫ້ອັນນັ້ນ ໃຫ້ທາງແພດທາງໝໍເພິ່ນເຮັດວຽກເຮັດງານເພິ່ນກ່ອນເດີຊັ້ນເດີ ດຽວຈະຄ່ອຍລົມກັນເດີຊະ. ໂດຍ ໂດຍ. ມີຈັ່ງໃດແລ້ວກໍຕິດຕໍ່ມາຫາທາງຊຸມອ້າຍເດີ ພໍຊ່ອຍໄດ້ກໍຊ່ອຍກັນໄປນີ້ແຫຼະ. ໂອເຄ ໂອເຄເນາະ ດຽວຈັ່ງວ່າກັນໃໝ່ຊະ ຊ່ວງນີ້ໝໍ ໂດຍ ໂດຍ ໂດຍ. ໃຫ້ເພິ່ນເຮັດວຽກກ່ອນ. ໃຫ້ເພິ່ນເຮັດວຽກກ່ອນພີ່ນ້ອງ. ເພາະວ່າທັງແພດທັງໝໍເພິ່ນເຂົ້າມາໃສ່ຫືດໃສ່ຢາໃຫ້ແລະ ໃສ່ເລືອດວ່າຊັ້ນ. ໂອ້ຍ ເປັນໜັກອີ່ຫຼີຈ້ະນີ້ເນາະເຮີ້ຍ. ໂອ້ ຂະໜາດວ່າຮອດໂຮງໝໍອັນແຂວງ ຈົນໄດ້ນຳໂຕສົ່ງໂຮງໝໍແຂວງສະຫວັນນະເຂດແຫຼະ. ແຕ່ຄ່າໃຊ້ຈ່າຍເນາະ ມັນແນ່ຢູ່ແລ້ວໂຕນີ້ນະ. ຄ່າ ເຮົາບໍ່ວ່າແຕ່ຢູ່ໃສລຸງເອີຍ. ຄ່າລົດນຳສົ່ງລ້ານຫ້າຕິ. ແຕ່ຄ່າຫຍັງ ຄ່າໃບນຳສົ່ງກໍເສຍເງິນອີກບໍ່? ຈັ່ງວ່ານີ້ແຫຼະ ຄືວ່າ ກໍເສຍເງິນອີກ ຄືວ່າອັນນັ້ນຄືວ່າ 4 ລ້ານບໍ່? ໂພດໂພເນາະເຮີ້ຍ. ຂ້ອຍກໍຍັງ ຂ້ອຍກໍບໍ່ຮູ້ຄືກັນໂຕນີ້. ແຕ່ວ່າກໍບໍ່ເຂົ້າໃຈ. ຕ້ອງຖາມ ຕ້ອງມີ ບອກໃຫ້ນ້ອງເພິ່ນເກັບໃບບິນໄວ້ ເພື່ອເຮົາຈະຮູ້. ມັນຄືຈັ່ງຊີ້ພີ່ນ້ອງ ແບບວ່າ ໜຶ່ງມານ້ອງເພິ່ນກໍເປັນຄົນທີ່ແບບວ່າ ຄົນບໍ່ໄດ້ເຂົ້າໃນເມືອງໃນນາເນາະ ແລ້ວກະການທີ່ວ່າຊິຮູ້ໂນ່ນໂນ່ນນີ້ນັ້ນກະບໍ່ຄ່ອຍຢາກປານໃດພີ່ນ້ອງເນາະ. ເພິ່ນກະອາດຄົນບໍ່ເປັນໜັງສືແດ່ ບາດນີ້ຜູ້ນ້ອງກໍໄດ້ ມັນກໍເລີຍບໍ່ຄ່ອຍຮູ້ເລື່ອງປານໃດວ່າອີ່ຫຍັງແບບໃດຫັ້ນນະ ແບບວ່າກ່ຽວກັບແພດກັບໝໍເພິ່ນບອກແບບໃດ ນ້ອງບາງທີກໍຄືເຮົາຮູ້ຫັ້ນແຫຼະ ປະຕູນ ບາງທີເພິ່ນກໍບໍ່ເຂົ້າໃຈຫັ້ນນະ. ມັນກໍໂຕນີ້ກໍມີສ່ວນ ແຕ່ວ່າທີ່ຫຼັກໆເລີຍທີ່ເລື່ອງເຂົ້າໃຈໄດ້ງ່າຍໆແດ່ກໍເລື່ອງທີ່ວ່າກ່ຽວກັບເກີນະ ຄືຈັ່ງໃດ ຕື່ມເລືອດເນາະ. ເສຍເລືອດຫຼາຍວ່າ ຊັ້ນ ເສຍເລືອດຫຼາຍ ຕ້ອງເພີ່ມເລືອດອີກ ປານນັ້ນ. ໂອ້ຍ ມີແຕ່ວ່າຜູ້ນ້ອງນະ ຖ້າວ່າບໍ່ເປັນໜັງສືກໍໃນກໍລະນີໜຶ່ງ ແຕ່ຂໍຢ່າງດຽວຢ່າໜັກປາກ. ໜັກປາກແບບໃດຕິ? ຖ້າວ່າເຮົາບໍ່ຈັກແລ້ວເຮົາຍັງບໍ່ຖາມນະ ແຮ່ງບໍ່ຮູ້. ມັນກໍມີສ່ວນ. ມີແຕ່ວ່າຄຳບໍ່ຈັກນະໃຫ້ຖາມ ໄປຍື່ນຢູ່ໝ່ອງໃດ ເຮັດຫຍັງແດ່ ຕ້ອງຖາມ ຕ້ອງກ້າເວົ້າຫັ້ນນະ. ແມ່ນ. ໂຕນີ້ນະ ມີແຕ່ວ່າບໍ່ເປັນຫຍັງ ບໍ່ເຂົ້າໃຈຫຍັງ ໃບບາງເທື່ອເພິ່ນໄປຍື່ນຢູ່ຊ່ອງນັ້ນ ຍື່ນຢູ່ຊ່ອງນີ້ ຢູ່ໝ່ອງຫັ້ນໝ່ອງນີ້ເດີ ບາງເທື່ອບໍ່ເປັນຕ້ອງໄດ້ຖາມເດ້ໂຕນີ້ນະ. ຖ້າບໍ່ຖາມບໍ່ໄດ້. ມີແຕ່ອັດຂໍ້ຄວາມສຽງບອກນ້ອງເພິ່ນນັ້ນແຫຼະ ໃຫ້ກ້າເວົ້າກ້າວ່າ ໃຫ້ກ້າຖາມ. ເຮົາບໍ່ເປັນແລ້ວບໍ່ຖາມນີ້ແຮ່ງບໍ່ຮູ້. ແມ່ນ. ຖ້າເຮົາບໍ່ຈັກແລ້ວເຮົາຖາມ ແຕ່ວ່າຕູ້ເອງໄປກໍຍັງບໍ່ຕິໄດ້ພີ່ນ້ອງເອີຍ. ມັນກໍຢູ່ໃນເຮົານີ້ແຫຼະ ເຮົາບໍ່ເປັນ ເຮົາບໍ່ຈັກ ຖາມ. ບາງເທື່ອເພິ່ນໃຫ້ໄປຍື່ນເອົາຢາຢູ່ນີ້ເດີ ຄືວ່າຊີ້ມານີ້ ບັດໄປເບິ່ງແລ້ວມັນບໍ່ຮູ້ວ່າຢູ່ຊ່ອງໃດເບີໃດບາດນີ້ນະ ບາງເທື່ອນະ ຖາມເອົາ. ໄປທາງນີ້ເດີຕິ. ບາງເທື່ອບອກກັນເບີ 1 ເຂົ້າໄປເບີ 1 ບໍ່ເຫັນຄົນ. ຖາມອີກເບີ 1 ຊີ້ໄປເລື້ອຍໆ ບາງເທື່ອກໍໄດ້. ເນາະ ພີ່ນ້ອງ ເຮັດໃດບັດນີ້ ເຮັດໜວດກັນ ຂະມັງຄືກັນແຫຼະເຮົາ ອັນນີ້ແລ້ວເພິ່ນເວົ້າຢູ່ ເພາະໜວດຊິເຂົ້າໄປເບິ່ງອັນນ່າ ທາງຊ່າງ ໄອ້ຊ່າງເພິ່ນເຮັດຫົວກະໄດວ່າ ຍັງດີ ແຕ່ວ່າຍັງ ກໍດີຂຶ້ນແດ່ແລ້ວເນາະ. ແມ່ນໆ. ໄຄຢູ່ດອກພີ່ນ້ອງ ຮອດມືແພດມືໝໍແຫຼະ ກໍສຸດຢູ່ນຳແພດນຳໝໍຫັ້ນແຫຼະ. ເພາະເມື່ອວານນີ້ນັ້ນ ລຸງໜວດກ່ອນຊິຂຶ້ນມາເມື່ອວານນີ້ ລຸງໜວດໄດ້ໂທຖາມນ້ອງເພິ່ນວ່າ ຊ່າງເພິ່ນເຮັດຮອດໃສວ່າຊັ້ນນະ. ເຮັດ ນ້ອງເພິ່ນບອກວ່າເຮັດຫົວກະໄດວ່າຊັ້ນ. ກຳລັງເຮັດຫົວກະໄດ ເຮັດເປັນຕູ້ ເທພື້ນເທຫຍັງນີ້ແຫຼະ ເທອັນປູນວ່າຊັ້ນນະ ນ້ອງເພິ່ນວ່ານະ. ລຸງໜວດກໍໄດ້ຊິຂຶ້ນມາ ແລ້ວຊິເຂົ້າໄປເບິ່ງ ເພື່ອວ່າຢ້ານວ່າສ່ວນໃດມັນຂາດ ສ່ວນໃດທີ່ມັນບໍ່ພໍນະ. ກໍໄດ້ ຄືກັນແຫຼະ ຂ້ອຍກໍວ່າຊິຊື້ສີເຂົ້າໄປໃຫ້ອັນທາງອ້າຍຊ່າງລາວຢູ່. ພໍດີທາແປ້ນລົມຫັ້ນແຫຼະ ກໍເລີຍວ່າຊິຊື້ເຂົ້າໄປໃຫ້ລາວກ່ອນ. ໜວດເບິ່ງ ແຕ່ວ່າມັນ ຕັດແລ້ວຈັກຕິເຮີ້ຍ ຕັດແລ້ວຈັກເຄີຍໃນຂອງໜວດເລີຍ. ດິ້ນດຶກໆ ຄັກເນາະ. ຮະ ບໍ່ໄດ້ເວົ້າ ພາບສັ່ນຍຶກໆ ປະຈັກ ບໍ່ໄຫວເດ້ເນາະ. ຂອງເຈົ້າດິ້ນ ວ່າເຈົ້າຊິຂຶ້ນມາສູງ ອັນຕົວນ້ອຍຂຶ້ນມາສູງໂພດ. ຕັ້ງຂາຕັ້ງກ້ອງໃສ່ພີ່ນ້ອງເອີຍ ເພາະວ່າທີແລກວ່າຊິລົມເຈົ້າຫັ້ນແຫຼະ ເບິ່ງສີອັນທີ່ວ່າທາແປ້ນລົມເຮືອນແມ່ຕູ້ນະ. ກໍໄດ້ວ່າ ຄຳວ່າມັນຫຼາຍແຫຼະ ຂ້ອຍວ່າຊິຂໍອັນຊື້ນຳເຈົ້າຕໍ່ ແຕ່ມັນເບິ່ງແລ້ວມັນໜ້ອຍດຽວໜຶ່ງຫັ້ນນະ. ກໍເລີຍວ່າຊິຊື້ໃໝ່ຊະຫັ້ນນະ ມັນພໍດີກະເທີນວ່າຊັ້ນຊະ. ບໍ່ຊື້ກໍໄດ້ດອກ ເອົາໄປໃຫ້ທາໂລດ ເພາະວ່າປະໄວ້ມັນກໍບໍ່ມີປະໂຫຍດ ບໍ່ໄດ້ໃຊ້ໄດ້ຕິ. ແມ່ນ ມັນຊິເກັບໄດ້ຄືອັນ ເປັນຄືນີ້ຢູ່ໄດ້ກິນດີວ່າ. ເສື້ອຜ້າໜ້າແພຕິເອີຍ. ຄືໄຂ່ເປັດໄຂ່ໄກ່ວ່າໄດ້ເກັບໄວ້ຕົ້ມ. ໂອ້ຍເນາະ ຢ່າແລ້ວລຸງເອີຍ ເຮົາກໍຊິໄດ້ຊື້ເອົາໃໝ່ລະ ເພາະວ່າມັນຕ້ອງໄດ້ທານູ້ນນີ້ນັ້ນແດ່ຫັ້ນນະ ກໍໄດ້ເອົາໃໝ່ໂລດ. ມັນບໍ່ພໍຊິວ່າພໍເບິດນະ ກໍຊິວ່ານະ. ຂອງແນວມັນສີເຫຼືອຈາກໄມ້ປັ່ນລົມເດ້. ເຈົ້າຊື້ປ່ອງເທົ່າໃດນະ? ຊື້ນັ້ນ 300,000. ປ່ອງກາງຫັ້ນບໍ່? ແມ່ນ ເພິ່ນວ່າ 300,000 ປາຍພຸ້ນແຫຼະ ແຕ່ວ່າເພິ່ນຫຼຸດໃຫ້. ຖ້າວ່າເປັນສີນ້ຳມັນນີ້ຊິບໍ່ແພງ. ອັນນີ້ເປັນສີນ້ຳບໍ່? ແມ່ນ ສີນ້ຳ. ແລກໆ ໜູຊິເອົາສີຂາວແຫຼະ ແຕ່ວິດກໍໄດ້ ມັນບໍ່ມີ. ຂ້ອຍກໍວ່າຢາກໄດ້ສີຂາວເດ້ນີ້ ເພາະວ່າຖ້າສີຂາວແຫຼະ ເພື່ອວ່າເຮົາອາໄສແບບວ່າທາຂອບປ່ອງຢ້ຽມນຳແດ່ ຫຼືວ່າລູກຕົງລູກຕິ່ງ ຊື້ບາດດຽວໃຫ້ມັນຈົບເລີຍຫັ້ນນະພີ່ນ້ອງ. ແລະຊິເອົາສີອື່ນຕັດແຜ່ນອາລູຊິງນະ ບໍ່ຮູ້ວ່າຊິເອົາສີໃດແຫຼະ ແຕ່ລະເບິ່ງນຳກັນອີກເທື່ອໜຶ່ງ ກໍຊິວ່ານີ້. ຖ້າຊັ້ນເນາະ ດຽວຈັ່ງໃດກໍລຸງໜວດກໍຊິໄດ້ເຂົ້າໄປຂ້າງໃນກ່ອນພີ່ນ້ອງ ເຂົ້າໄປເບິ່ງທາງອ້າຍຊ່າງເພິ່ນວ່າເພິ່ນເຮັດຮອດໃສແລ້ວ ຫຼືວ່າຍັງຂາດຫຍັງຈັ່ງໃດເນາະ. ຖ້າວ່າມັນ ເຂົ້າໄປເບິ່ງກ່ອນເດີພີ່ນ້ອງ ວ່າເພິ່ນ ຖ້າວ່າມັນຂາດແລ້ວ ລຸງໜວດຊິກັບອອກມາຊື້ເຂົ້າໄປທາງຊ່າງເພິ່ນ ລຸງໜວດຊິກັບເມືອບ້ານເລີຍມື້ນີ້. ໂດຍ. ເພາະວ່າມື້ອື່ນນະ ເປັນມື້ທີ່ທາງບ່າວບຸນບ້ານປ່າ ບ່າວຍາວ ບ່າວຕຽງເພິ່ນເນາະ ທີ່ວ່າໄປກຸງເທບ ແລ້ວກະທີ່ນຳກະດູກ ຫຼືວ່າອັດຖິຂອງອ້າຍລຸງໜວດມາບ້ານແຫຼະເນາະ. ວ່າລຸງໜວດກະຊິໄດ້ຢູ່ຮັບໃນມື້ອື່ນ ແລ້ວກະຊິໄດ້ ຢູ່ຮັບນຳເພິ່ນກ່ອນ. ແມ່ນ. ໂອ້ຍ ບໍ່ໄດ້ດອກ ບໍ່ຮັບ. ໂດຍ. ບໍ່ຈົບງານແລ້ວ. ແມ່ນແຫຼະ ຢູ່ແລ້ວ ເຮັດໃດຊະ ມາຮອດມາເຖິງຮອດບ້ານຮອດຊ່ອງເຮົາແຫຼະ. ເພາະວ່າທີ່ລຸງໜວດຂຶ້ນມານີ້ກະ ມັນຄືວ່າເຮົາຢູ່ກໍມັນບໍ່ໄດ້ເຮັດຫຍັງນະພີ່ນ້ອງ. ລຸງໜວດກໍໄດ້ຖືໂອກາດຂຶ້ນມາຊື່ໆ ເວລາລຸງໜວດຂຶ້ນມາແບບສະດຸ້ຍສະດາຍເນາະ. ກໍມາເບິ່ງງານນຳຫັ້ນແຫຼະ. ແມ່ນ ຄືເວົ້າຫັ້ນແຫຼະ. ຖ້າວ່າທາງບ້ານມັນຄັບຂັນດີໆ ແຕ່ວ່າມັນແບບນັ້ນດີໆ ກໍລຸງໜວດກໍບໍ່ຂຶ້ນພີ່ນ້ອງເອີຍ. ເນື່ອງຈາກວ່າມັນກະ ເຮົາຢູ່ມັນກະຢູ່ຊື່ ມີແຕ່ຖ້າກັບຖ້າເນາະ. ກໍມື້ອື່ນກໍໜ້າຊິເປັນຊ່ວງທ່ຽງ ຫຼືວ່າຊ່ວງໃດກໍບໍ່ຮູ້ຄືກັນ. ເພາະວ່າເພິ່ນເດີນທາງມື້ນີ້ນີ້ ອາດຊິຕອນເຊົ້າເພິ່ນອາດຊິຂ້າມມາຫັ້ນນະ ແລ້ວຮອດບ້ານເຮົານີ້ອາດຊິ ກໍຊິປະມານ ຕີຕື່ນໄວ້ປະມານທ່ຽງ ຫຼືວ່າ 10 ໂມງເນາະ. ຫັ້ນນະ ມື້ອື່ນດຽວກໍເປັນທາງທີ່ຍາດຕິພີ່ນ້ອງລຸງໜວດແຫຼະ ຜູ້ໃຫຍ່ ພວກປ້າລຸງອາອາແຫຼະ ເບິດສູ່ຜູ້ສູ່ຄົນແຫຼະ ກໍຊິມາຕຸ້ມມາໂຮມກັນເດ້ ເພາະວ່າຊິເອົາເຈົ້າຄູເອົາຫຍັງຂຶ້ນມາຄັກແນ່. ທຳພິທີໃຫ້ມັນແລ້ວເສັດສິ້ນຊະ ວ່າຊັ້ນຊະເນາະ. ແມ່ນ. ເຮັດພາຍໃນ ແລ້ວພາຍໃນມື້ອື່ນແຫຼະພີ່ນ້ອງເອີຍ ມື້ອື່ນກໍຖືວ່າສິ້ນສຸດ. ອົາ ຈັ່ງໃດກໍຂໍສະແດງຄວາມເສຍໃຈນຳອີກຄັ້ງໜຶ່ງເດີລຸງເດີ. ໂດຍ ໂດຍ. ໄດ້ເສຍຄົນທີ່ຮັກໄປ ເປັນພີ່ຊາຍ ຫຼືວ່າເປັນອ້າຍຂອງລຸງໜວດນີ້ແຫຼະ ພີ່ນ້ອງເອີຍ. ອ້າຍ ໝູ່ຕິດກັນເລີຍ. ຕິດກັນກັບເຈົ້າເລີຍບໍ່? ແມ່ນ ເພາະວ່າມີອ້າຍຂ້ອຍ ມີເອື້ອຍ ແລ້ວກະມີຂ້ອຍ ແລ້ວມີນ້ອງ ນ້ອງນະມາເປັນບ່າວບຸນບ້ານປ່າ ຈຶ່ງເປັນບ່າວຍາວອີກ. ຫຼາຍຄົນຢູ່ເນາະ. ແມ່ນ ຫົກຄົນ. ທັງເບິດທັງມວນນັ້ນບໍ່? ແມ່ນ. ແຕ່ວ່າຕອນນີ້ເຫຼືອຢູ່ຫ້າຄົນ. ເຮັດໄດ້ຊັ້ນເນາະພີ່ນ້ອງ. ຂ້ອຍ ແມ່ ແລ້ວກໍມາພໍ່ ແລ້ວກໍມາອ້າຍ. ແຕ່ວ່າແມ່ນີ້ 10 ກວ່າປີແລ້ວ ແມ່ກໍຕາຍຢູ່ກຸງເທບຄືກັນ. ທີ່ລາວຈາກໄປຫັ້ນນະ. ແມ່ນ. ແມ່ ຕອນແມ່ເພິ່ນຕາຍຢູ່ກຸງເທບ ແລ້ວກໍລຸງໜວດເປັນຄົນເອົາສົບເພິ່ນມາ ທຳເລື່ອງມາຕອນນັ້ນກໍພໍດີຈັກມື້ວະ. ໄປຢູ່ສະເພາະແຕ່ເພິ່ນເຂົ້າໄປຢູ່ໂຮງບານນີ້ 3 ຄືນ ແລ່ນເລື່ອງກ່ຽວກັບເອກະສານຢູ່ສະຖານທູດນີ້ກໍ 2 ມື້ ເພື່ອຊິໄດ້ນະ. ແມ່ນ ຄືຍາກໆແດ່ ຄືເວົ້າຫັ້ນແຫຼະ. ແລ້ວກໍເພິ່ນປະສານງານຈາກພັກນີ້ໄປຫາພັກນັ້ນແດ່ອີກ ຍາກຢູ່. ບໍ່ແມ່ນຂອງງ່າຍ ບໍ່ແມ່ນວ່າເວົ້າໄດ້ ຖ້າບໍ່ມີບັດມີເບີ ຫຼືວ່າບໍ່ມີເອກະສານຖືກຕ້ອງນີ້ ຄົນເຮົາຖ້າວ່າຜູ້ ມັນ ອັນນີ້ບ່າວຕູນເວົ້າໄດ້ເລີຍວ່າ ຖ້າຫາກວ່າຄົນເຮົາຜູ້ເສຍຊີວິດໄປແລ້ວ ບໍ່ມີເອກະສານນີ້ ຍິ່ງຍາກກວ່າອັນຄົນທີ່ອັນນີ້ອີກ ທີ່ຍັງເປັນອີກດ້ວຍຊ້ຳ. ເພາະວ່າໜຶ່ງວ່າຫຍັງຕິ ເພາະວ່າແນ່ນອນລະ ເພິ່ນຕ້ອງເອົາເອກະສານນູ້ນນີ້ນັ້ນຕ່າງໆ ທາງເຈົ້າໜ້າທີ່ເພິ່ນ ເພາະວ່າກັນຄວາມປອດໄພ ເພາະວ່າມັນຢ້ານແບບວ່າລັກນຳ ນຳສົບ ສົບອອກນອກປະເທດ ຫຼືວ່ານູ້ນນີ້ນັ້ນເນາະ. ແມ່ນ. ເພາະສະນັ້ນແລ້ວ ເພິ່ນກໍເຮັດໃຫ້ມັນຖືກຕ້ອງຫັ້ນນະພີ່ນ້ອງ ໃຫ້ມັນຕ້ອງມີໃບນູ້ນນີ້ນັ້ນຈາກໂຮງບານນັ້ນນີ້ ແລ້ວກະນຳສົ່ງມາເຮັດຈັ່ງຊັ້ນຈັ່ງຊີ້ ເຮັດງານຢູ່ໃສນູ້ນ ໂອ້ ຄົບເບິດເລີຍ ຄືເວົ້າຫັ້ນແຫຼະ. ຕອນທີ່ລຸງໜວດເອົາແມ່ໜວດມານີ້ ເພາະວ່າມັນຕ້ອງມີທີ່ມາທີ່ໄປຫັ້ນນະ. ບັດຂອງຄົນຕາຍນີ້ ເພິ່ນມີບັດແຮງງານເນາະ ສົມມຸດມີບັດແຮງງານ ແຕ່ເປັນບັດທີ່ແບບວ່ານຳສົ່ງສົບອີກຕ່າງຫາກເດ້. ຕ້ອງແລ່ນເລື່ອງ. ແມ່ນ. ຕ້ອງແລ່ນເລື່ອງໃຫ້ມັນຖືກລະບົບມາແຫຼະ ວ່າຊັ້ນຊະເນາະ. ຫາກຖາມວ່າໃສ່ລົດມານີ້ຍາກບໍ່? ມັນບໍ່ຍາກ ມັນຍາກໂຕເອກະສານ ໂຕຊິນຳສົບມານີ້ແຫຼະ. ແມ່ນ ເພາະວ່າຄືເມື່ອກ່ອນນັ້ນ ເພາະວ່າເຮົາໄປຍື່ນປຶບ ເອົ້າ ບໍ່ແມ່ນວ່າຊິວ່າຍື່ນປຶບ ເຮົາຍື່ນເອກະສານນີ້ ບໍ່ແມ່ນວ່າຊິໄດ້ປັບເດ້. ຊິວ່າໄປ 10 ໂມງປັບ ຕ້ອງໄດ້ລໍ ເພິ່ນບອກວ່າບ່າຍເດີ ພໍເຂົ້າໄປບ່າຍມັນບໍ່ໄດ້ ເພິ່ນເລື່ອນໃໝ່ ວ່າເປັນມື້ໃໝ່ເດີ. ມັນແບບນັ້ນເດ້ບ່າວຕູນ. ແມ່ນໆ ເພາະວ່າ ມັນຊິຊ້າແບບນີ້ແຫຼະ. ເພາະວ່າທາງຂ້ອຍກໍເຄີຍຄືກັນ ນຳສົບລຸງນີ້ແຫຼະ ມາແຕ່ຝັ່ງໄທພຸ້ນ ເສຍຕອນນັ້ນນະ ອ້າຍຂອງເມຍນີ້ແຫຼະ ກະເພື່ອຊິໄດ້ນັ້ນກະ ໂອ້ ບໍ່ແມ່ນງ່າຍ ແລ່ນຫັ້ນແລ່ນນີ້ ນູ້ນນີ້ນັ້ນ ເພື່ອຊິແລ້ວ ແລ້ວກະໄດ້ນຳມານັ້ນນະ. ຕອນລຸງໜວດອອກມານີ້ວ່າມັນຄ່າໃຊ້ຈ່າຍບໍ່ສູງປານໃດ ຕອນຂະໜາດບໍ່ສູງກໍຍັງເບິດຫຼາຍເດ້ ຂະໜາດບໍ່ສູງເດ້ ເນາະ. ໂອ້ ຕາຍແລ້ວບາດນີ້. ເອົາ ສາວເຮົາກໍໄດ້ຖືວ່າສົມມາພາຄວນ ລຸງໜວດກໍຊິໄດ້ຂໍຈົບຄລິບ ປິດຄລິບກ່ອນເດີພີ່ນ້ອງ ບາດນີ້ເດີ. ດຽວຈັ່ງໃດເຮົາກໍຊິເຂົ້າໄປທາງ ຄືກັນແຫຼະພີ່ນ້ອງເອີຍ ເທີມກ່ອນເນາະ. ເອົາ ຈັ່ງໃດກໍຂໍໃຫ້ທາງນ້ອງເພິ່ນກໍປອດໄພເນາະ. ແມ່ນ. ຈັ່ງໃດລະດຽວເບິ່ງນຳກັນ ເພາະວ່າທາງບ່າວຕູນກໍຢູ່ພະລານພີ້ແຫຼະ ແຕ່ເພິ່ນໄປມື້ຄືນນີ້ພີ່ນ້ອງເອີຍ ລົງໂຮງໝໍແຂວງພຸ້ນວ່າຊັ້ນ. ມັນພັດມຸນປຸ້ມປ່ວຍຢູ່ບາດນີ້ ຫຸ່ນປັນເຕະເຮັດບາດນີ້. ເອົາ ມີຈັ່ງໃດກໍມີແຕ່ປະສານງານໂທເອົາທາງເບີນັ້ນແຫຼະ ມັນເປັນແນວໃດກໍໄດ້. ແມ່ນ. ແລ້ວຈັ່ງວ່າກັນເນາະ. ຢູ່ນຳມືແພດມືໝໍ ແລ້ວກໍຊຸດຢູ່ນຳແພດນຳໝໍຫັ້ນແຫຼະ ມັນຊິບໍ່ເປັນຫຍັງຫຼາຍດອກຫວາ ເຫັນວ່າກັນເນາະ. ສຽງນ້ອງເພິ່ນກໍຄືຍັງເນາະ ຍັງພໍໄດ້ແຈ່ມໃສຢູ່. ໄປ ດຽວຫາຊື້ເຄື່ອງຊື້ຂອງກ່ອນລຸງໜວດເດ້ ຂ້ອຍກໍໄດ້ຕຽມໄວ້ໃຫ້ຊ່າງລາວ ຈັກວ່າຖ້າອັນທາສີອັນແປ້ນລົມຢູ່ປະຈັກເນາະ. ແມ່ນໆ. ເອົາ ຂອບບຸນຂອບຄຸນຫຼາຍໆເດີພີ່ນ້ອງເດີ ທີ່ເຂົ້າມາເປັນກຳລັງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາເນາະ. ສຳລັບຄລິບນີ້ ບ່າວຕູນ ແລະ ລຸງໜວດກໍລາແລ້ວ ຢູ່ດີມີແຮງພີ່ນ້ອງເອີຍ. ໂດຍ ສະບາຍດີເດີພີ່ນ້ອງເດີ ສະບາຍດີ. ໂອ້ຍເນາະ ເມື່ອຍນຳເດບາດນີ້.